ເຄ ສະບາຍດີທຸກໆຄົນເນາະ, ມື້ນີ້ຢູ່ກັບແອດມິນອີກຄັ້ງເນາະ. ມື້ນີ້ແອດມິນຈະເວົ້າຫຍັງເນາະ? ຄືແອດມິນຈະມາເວົ້າເລື່ອງຂອງການຂຽນບລັອກໃນມື້ນີ້ເນາະ. ແອດມິນຈະມາແນະນຳໜຶ່ງເວັບໄຊທີ່ວ່າເຮົາສາມາດຂຽນບົດຄວາມ, ຂຽນຂ່າວຕົນເອງ, ຂຽນການເຄື່ອນໄຫວຂອງຕົນເອງລົງໂຊຊຽວມີເດຍເນາະ ເພື່ອວ່າເປັນການຈົດຈຳເນາະ ຫຼືວ່າການລືມສິ່ງທີ່ເຮົາຢາກຂຽນ ຫຼືວ່າປະສົບການຕ່າງໆທີ່ເຮົາຢາກຂຽນແບ່ງປັນໃຫ້ຄົນອື່ນ ແຕ່ເຮົາບໍ່ຮູ້ວ່າຈະຂຽນຢູ່ໃສເນາະ. ອາດຈະມີແຕ່ສາຍເທັກ ສາຍໄອທີເນາະທີ່ຮູ້ຂຽນ, ແຕ່ວ່າສາຍໃດກໍສາມາດຂຽນໄດ້ເບິດເນາະ, ບໍ່ວ່າຈະເປັນສາຍການເງິນ ສາຍບັນຊີຫຍັງຕ່າງໆ ທີ່ວ່າຢາກແບ່ງປັນປະສົບການຄວາມຮູ້ເນາະ ລົງໂຊຊຽວເນັດເວີກເນາະ, ຢາກໃຫ້ຄົນອື່ນຮູ້ນຳ ຢາກເຜີຍແຜ່ຕ່າງໆ ກໍແອດມິນຈະມາແນະນຳໜຶ່ງເວັບໄຊເນາະ ຊື່ວ່າ Medium. ມື້ນີ້ກໍຖືວ່າເປັນເວັບໄຊລະດັບໂລກເນາະ ທີ່ຄົນນິຍົມຂຽນບົດຄວາມລົງເນາະ ເພື່ອເຜີຍແຜ່ປະສົບການ ຫຼືວ່າສິ່ງທີ່ຕົນເອງຮູ້ເນາະ. ກໍຄືແອດມິນຈະພາມາເບິ່ງເນາະ ກໍບໍ່ຍາກເນາະ, ພຽງແຕ່ທຸກຄົນມີບັນຊີ Gmail ມີແອັກເຄົາ Gmail ຫຼືວ່າບັນຊີ Facebook ກໍສາມາດເຂົ້າໄປຂຽນໄດ້ເນາະ, ພຽງແຕ່ລັອກອິນຜ່ານ Facebook ຫຼືວ່າລັອກອິນຜ່ານບັນຊີ Gmail ເນາະ. ໄປເບິ່ງກັນເລີຍ ໜ້າຕາຂອງບລັອກເຮົາຈະເປັນແບບໃດ. ໂອເຄເນາະ ແລະນີ້ກໍແມ່ນໜ້າຕາເວັບໄຊຂອງ medium.com ເນາະ, ເຊິ່ງເປັນເວັບໄຊຂຽນບລັອກລະດັບໂລກເລີຍກໍວ່າໄດ້ເນາະ ທີ່ຫຼາຍຄົນນິຍົມກັນມາຂຽນເນາະ. ຢາກຂຽນຫຍັງກໍແລ້ວແຕ່ເລີຍເນາະ. ຕົວຢ່າງໃນນີ້ ແອດມິນເດັກຄອມລາວເນາະ ໄດ້ເຮັດບລັອກໜຶ່ງຂອງເດັກຄອມລາວຂຶ້ນມາເນາະ, ກໍຄືເລີ່ມຕົ້ນເລີຍ ທຸກຄົນກໍໄປໄຊອິນເລີຍເນາະ. ມັນສາມາດໄຊອິນດ້ວຍບັນຊີຂອງ Google Gmail ຫັ້ນແຫຼະເນາະ, ກໍຄືໄຊອິນດ້ວຍ Facebook Twitter ແລ້ວກະອີເມວຕ່າງໆເນາະ. ໃນນີ້ແອດມິນຈະໄຊອິນດ້ວຍບັນຊີຂອງ Google ເນາະ, ກໍຄືບັນຊີຂອງເດັກຄອມລາວຂອງແອດມິນນັ້ນເອງ. ກໍຄືເມື່ອແອດມິນລັອກອິນເຂົ້າມາກໍຈະໄດ້ເນາະ, ກໍຄືວ່າເຮົາຈະສາມາດໂຟໂລບຸກຄົນທີ່ດັງໆຕ່າງໆ, ກໍຄືແອດມິນໂຟໂລຄົນໄທ ດີເວລົບເປີຄົນໄທຫຼາຍເນາະ, ຄືມັນຈະເປັນບົດຄວາມຂຶ້ນມາໃຫ້ອ່ານເນາະ, ສິ່ງທີ່ເຂົາເຈົ້າແບ່ງປັນປະສົບການ. ແລ້ວກໍຄືມັນຈະມີຊ່ອງຂອງເຮົາເອງ ຄືຄລິກບ່ອນນີ້ ແລ້ວກໍເຂົ້າໄປທີ່ໂປຣໄຟລ໌ເນາະ. ໂອເຄ ເຂົ້າມາກໍຄືຈະເປັນໜ້າບລັອກຂອງ Medium ຂອງເດັກຄອມລາວເນາະ, ຈະແອັດເດັກຄອມລາວແບບນີ້ທີ່ເຮົາຕັ້ງຊື່ເອງ. ກໍຄືສຳລັບຟອນພາສາລາວແມ່ນບໍ່ຮອງຮັບເນາະ, ຍັງເປັນຟອນດອກຈຳປາຢູ່. ແຕ່ກໍຖ້າເບິ່ງໃນສະມາດໂຟນ ໂທລະສັບມືຖືທົ່ວໄປເນາະ, ມັນກໍຈະເປັນຟອນໂທລະສັບງາມໆເນາະ. ກໍຄືນີ້ແມ່ນສິ່ງທີ່ແອດມິນເນາະ ເດັກຄອມລາວກໍໄດ້ຂຽນໄປ ກໍບໍ່ຫຼາຍເນາະ, ກໍເປີດມາບໍ່ດົນເນາະ. ກະແນະນຳເນາະ ທຸກຄົນທີ່ວ່າຢາກຂຽນເນາະ ບລັອກຕ່າງໆເນາະ ແນະນຳເລີຍ. ວິທີຂຽນກໍບໍ່ຍາກເນາະ, ເມື່ອເຮົາໄຊອິນເຂົ້າມາແລ້ວກະ ມັນຈະມີຂຽນເນາະ. ໂອເຄ ກົດມາບ່ອນນີ້ ກົດບ່ອນນີ້ ແລ້ວກະ New Story ເລີຍເນາະ, ກົດ New Story. ໂອເຄ ແລ້ວຄືໄຕໂຕ້ ໄຕໂຕ້ກໍຄືຫົວຂໍ້ສິ່ງທີ່ເຮົາຈະຂຽນ. ຕົວຢ່າງ ແອດມິນຈະຂຽນເລື່ອງການພັດທະນາເວັບໄຊ, ແອດມິນກໍຈະຂຽນໃສ່ວ່າການພັດທະນາເວັບໄຊ, ກໍຂຽນໃສ່ເລີຍເນາະ, ຈະຂຽນຫຍັງກໍແລ້ວແຕ່ເນາະ, ເອີ້ນວ່າເປັນໄຕໂຕ້ຫົວຂໍ້ເຮົາ. ສ່ວນເນື້ອໃນຄອນເທັນກໍຄືຈະຂຽນຢູ່ລຸ່ມນີ້ເນາະ, ເຮົາກໍຈະຂຽນໄປເນາະ. ແລ້ວກະການໃສ່ຮູບຕ່າງໆກໍບໍ່ຍາກເນາະ, ພຽງແຕ່ກົດບວກບ່ອນນີ້ ແລ້ວກົດເຂົ້າໄປທີ່ກາກ້ອງບ່ອນນີ້ເນາະ, ມັນກໍຈະລິງເຂົ້າມາທີ່ເວົ້າທີ່ຄອມເນາະ, ແລ້ວກະເລືອກຮູບ ແລ້ວກະຮູບກໍຈະມາໂຊຢູ່ໜ້າບລັອກຂອງເຮົາ. ງ່າຍບໍ່ເນາະ? ຖືວ່າງ່າຍ ແລ້ວກະສະດວກສະບາຍ, ມີໜ້າຕາທີ່ສວຍງາມ. ກໍຄືແອດມິນແນະນຳເນາະ ເຊີນຊວນທຸກຄົນເນາະ, ບໍ່ວ່າຈະເປັນອ້າຍລຸ້ນເອື້ອຍ ນັກຮຽນນັກສຶກສາລຸ້ນນ້ອງ ກະມາຂຽນບລັອກນຳກັນເນາະ, ເພື່ອສົ່ງເສີມການພັດທະນາພາສາລາວໃຫ້ເຮົາໃຫ້ຫຼາຍຂຶ້ນເນາະ, ຄືໃຫ້ທັນທຽບເທົ່າກັບປະເທດເພື່ອນບ້ານ ຫຼືວ່າປະເທດອື່ນໆເນາະ, ມາສົ່ງເສີມກັນເນາະ. ຈະຂຽນເລື່ອງຫຍັງກໍແລ້ວແຕ່ ຂຽນຊີວິດຕົນເອງຫຍັງກໍແລ້ວແຕ່ເນາະ, ເພື່ອສົ່ງເສີມໃຫ້ພາສາລາວເຮົາມີຫຼາຍຂຶ້ນຢູ່ໃນອິນເຕີເນັດເນາະ. ໂອເຄ ສຳລັບວິດີໂອນີ້ກະຖືວ່າແອດມິນກະຈະຈົບລົງສ່ຳນີ້ເນາະ. ຂໍຂອບໃຈເນາະ, ກໍຢ່າລືມກົດໄລ ຊ່ວຍແຊເນາະ ເພື່ອເປັນກຳລັງໃຈ ແລ້ວກະເພື່ອໃຫ້ຄົນອື່ນຮູ້ນຳວ່າໃຜຢາກມາຂຽນບລັອກເນາະ ກະຊ່ວຍແຊເນາະ. ແລ້ວກະຢ່າລືມກົດ Subscribe ທີ່ YouTube Channel ຂອງເດັກຄອມລາວເນາະ ເພື່ອຕິດຕາມຄລິບໃໝ່ໆໄດ້ທຸກອາທິດເນາະ. ໂອເຄ ຂໍຂອບໃຈທຸກຄົນ.